ສະບາຍດີວັນອາທິດທີ່ວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວຄຳກໍຢູ່ເຂດໜອງທາເນາະ. ພໍດີພໍ່ລຸງເພິ່ນຊວນໄປກິນເຂົ້າຮ້ານປາລະມີເນາະ ຢູ່ຫ້ວຍຫົງ. ກໍເລີຍຖືໂອກາດພາພໍ່ແມ່ພີ່ນ້ອງເນາະ ຖ່າຍຄລິບຢູ່ເຂດໜອງທາພີ້ແຫຼະເນາະ ເພື່ອເປັນການບອກທາງທີ່ຈະໄປຮ້ານເນາະ. ຕາມເບິ່ງສະພາບບ້ານເມືອງເລີຍເນາະ ວ່າເຂດນີ້ນີ້ເປັນຈັ່ງໃດເນາະ ເຂດໜອງທາ ເຂດຫ້ວຍຫົງນີ້ ປັດຈຸບັນນີ້ມີຮ້ານຄ້າຮ້ານຂາຍ ມີຫຍັງເກີດຂຶ້ນແດ່ເນາະ ຕິດຕາມໄປນຳກັນພີ່ນ້ອງເອີຍ. ຕຳຂວານີ້ກໍເຮືອນເຮຍຕົ້ງເນາະ ປັດຈຸບັນເພິ່ນເຮັດຂາຍເຫຼັກຂາຍເອີຍພີ່ນ້ອງ. ເຮືອນກຳແພງເມືອງຈີນໜອງທາວ່າຊັ້ນຊະເນາະ. ເຂດນີ້ນີ້ແມ່ນໜອງທາແຫຼະພີ່ນ້ອງ. ໜອງທາເໜືອ ໜອງທາໃຕ້ເນາະ ໃກ້ໆກັນນີ້ແຫຼະ. ວັນອາທິດຮ້ານໂຮງກໍຊິປິດແດ່ຈັກໜ່ອຍ. ສະພາບເຂດນີ້ກະບ້ານເຮືອນແໜ້ນໜາພໍສົມຄວນເນາະ. ຖ່າຍເພື່ອໃຫ້ພີ່ນ້ອງເນາະ ໄດ້ຮູ້ໄດ້ເຫັນເຖິງສະພາບການບ້ານເມືອງໃນປັດຈຸບັນເນາະ ແລ້ວກໍໄດ້ເບິ່ງເຖິງວ່າເຂດນີ້ມີທີ່ພັກ ມີຮ້ານຂາຍເຄື່ອງ ຮ້ານຂາຍຂອງຈັ່ງໃດຊີ້ເນາະ ກໍພໍໄດ້ຮູ້ລ່ວງໜ້າເນາະ. ສົມມຸດວ່າຢາກມາຢູ່ເຂດນີ້ເນາະ ຢາກມາເຮັດວຽກເຂດນີ້ຊີ້ນະ ກໍໄດ້ເບິ່ງໄວ້. ຝາກພໍ່ພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆ. ສຽງບໍ່ແຈ້ງ ພາບບໍ່ແຈ້ງ ກໍຂໍໂທດຂໍອະໄພກັນແລ້ວກັນນະ. ຕິດຕາມໄປນຳກັນ. ຕຳຂວານີ້ໂຮງຮຽນໜອງທາພີ່ນ້ອງເນາະ ໂຮງຮຽນປະຖົມສົມບູນໜອງທາເໜືອ. ບໍລິເວນນີ້ຕຶກອາຄານບ້ານຊ່ອງກະເຕັມລະພີ່ນ້ອງ. ແຕ່ກີ້ກໍເປັນທາງຢາງທຳມະດາເນາະ ທາງຢາງບາງໆນ້ອຍໆ. ປັດຈຸບັນນີ້ເປັນທາງເບຕົງຈົບດີເລີຍພີ່ນ້ອງເອີຍ ສະດວກສະບາຍ. ກ່ອນໜ້ານີ້ນີ້ແມ່ນທາງໂຊນນີ້ນີ້ ຖ້າຜູ້ໃດເຄີຍມາປະມານ 10 ປີກ່ອນເນາະ ບອກເລີຍວ່າຂີ້ຝຸ່ນໄງ່ກຸບພີ່ນ້ອງ. ແຕ່ປັດຈຸບັນກໍຍັງໄງ່ກຸບຢູ່ເນາະ ແຕ່ວ່າກຸບໜ້ອຍໜຶ່ງ ເນື່ອງຈາກວ່າເສັ້ນທາງຮ່ອມບາງຈຸດເນາະ ກໍຍັງເປັນທາງແດງຢູ່ຊີ້ນະເນາະ ເຮັດໃຫ້ລົດກວກເອົາຂີ້ດິນຕິດລົດມັນມາ ແລ້ວເຮ່ຍນຳທາງເນາະ ກໍເປັນປະມານນີ້. ສະນັ້ນຂອບທາງທັງສອງຟາກຂ້າງນີ້ຈະມີຂີ້ດິນຂີ້ດອນແດ່ຈັກໜ່ອຍເນາະ ຕາມທີ່ເຫັນນຳກັນເລີຍ. ແດດຮ້ອນປຽງໆ ພີ່ນ້ອງເນາະ ເປັນລະດູຝົນຢູ່ ແຕ່ວ່າຊ່ວງຕອນທ່ຽງນີ້ກະແດດທົ່ວຟ້າເລີຍເນາະ. ອັນນີ້ແມ່ນເຮືອນເຫຼົາຕ້າບໍ່ເນາະ ຖ້າວ່າຄຳຈື່ບໍ່ຜິດ ເຮືອນເຫຼົາຕ້າ. ຂອບເຂດບ້ານຫ້ວຍຫົງແລ້ວນະພີ່ນ້ອງ ຕັ້ງແຕ່ນີ້ໄປ. ໂອ້ ບໍ່ແມ່ນໜອງທາເໜືອພີ່ນ້ອງເອີຍ ຂໍໂທດຂໍອະໄພ. ທາງໜ້າເນາະ ຕະຫຼາດຫ້ວຍຫົງ. ຮ້ານຄ້າຮ້ານຂາຍຕົວມໍ່ຕະຫຼາດນີ້ຊິຫຼາຍຈັກໜ້ອຍໜຶ່ງແດ່ເນາະ ກຳຂວາກັບວິທະຍາໄລສຸກສະຫວັດນະພີ່ນ້ອງ. ສະຖາບັນບໍລິຫານສຸກສະຫວັດເນາະ ສຸກສະຫວັດ ເປັນໂຮງຮຽນບໍລິຫານ ຮຽນບັນຊີ ຮຽນພາສາອັງກິດປະມານນີ້. ຫຼາຍບ່ອນກໍມີຫຼັກສູດພາສາອັງກິດນະພີ່ນ້ອງເນາະ ຫຼາຍບ່ອນກໍມີຫຼັກສູດພາສາຈີນ ເອົາຕາມຍຸກຕາມສະໄໝຫັ້ນແຫຼະເນາະ. ສະພາບການເຂດນີ້ກະຕາມທີ່ເຫັນນຳກັນເລີຍເນາະ ເຂດຫ້ວຍຫົງ. ດ້ານໜ້າກ້ຳຂວາມືແມ່ນຕະຫຼາດຫ້ວຍຫົງເດີພີ່ນ້ອງເດີ ຕະຫຼາດຫ້ວຍຫົງ. ໂຕໜັງສືເປີເຈີຢູ່ນີ້ເນາະ ທັງລຸ່ມທັງເທິງ ຕະຫຼາດຫ້ວຍຫົງ ຕະຫຼາດຂາຍຕອນສວຍຫາຕອນແລງນະພີ່ນ້ອງ. ຜູ້ໃດຢາກມາຊື້ເຄື່ອງແກງໜໍ່ໄມ້ ຕົ້ມເຂົ້າປຽກ ຕົ້ມເຝີນີ້ ຢູ່ນີ້ມີຂາຍເນາະ. ແຕ່ກີ້ຊິດັງເລື່ອງຂອງງົວເຜົາງົວເອີຍແດ່ ແຕ່ວ່າດຽວນີ້ກະເຄື່ອງຂາຍທົ່ວໄປເນາະ ດຽວນີ້. ເດ້ ຫ້ວຍຫົງໃນປັດຈຸບັນນະ ເປັນບ້ານໜຶ່ງທີ່ດັງເດ້ເນາະ ດັງມາແຕ່ໃດລະ ຫ້ວຍຫົງນີ້ ຫ້ວຍຫົງ ໜອງທາເນາະ ເປັນໝູ່ບ້ານຕໍ່ກັນພີ່ນ້ອງ. ທະນາຄານກໍມີ ຜູ້ໃດຢາກກິນຊີ້ນສົດໆເນາະ ປະມານ 10 ໂມງເຄິ່ງ 11 ໂມງ ເພິ່ນກໍມີໂຮງງານຂ້າສັດນະພີ່ນ້ອງ ຢູ່ກຳຊ້າຍມື ຢູ່ຮ່ອມ 19 ບໍ່ເນາະ ຂີ່ເຂົ້າໄປສຸດຮ່ອມກໍເປັນບ່ອນຂາຍຊີ້ນເນາະ. ຢາກກິນຊີ້ນງົວ ຢາກກິນຊອຍຈຸຫຍັງຕ່າງໆນີ້ ມີຂາຍ. ຊີ້ນນີ້ເຕັ້ນຢູ່ຕຸບໆພຸ້ນແຫຼະ. ຖ້າຜູ້ໃດນອນບໍ່ຫຼັບຊີ້ເນາະ ຢາກກິນເຂົ້າຊີ້ນະ ມາເລີຍເນາະ ຊື້ຂອງກ້ອມຂອງແກ້ມໄປກິນຊຸມແຊວເນາະ. ນ້ຳມັນກາຊວນມື້ນີ້ແມ່ນ 18,040 ກີບ ແອັດຊັງແມ່ນ 22,670 ກີບ ບວກລົບ 1 ໂດລາເນາະ ລົບໜ້ອຍໜຶ່ງ ບວກໜ້ອຍໜຶ່ງ ລາຄາປະມານນີ້ຕໍ່ 1 ລິດ. ມີການກໍ່ສ້າງເລື້ອຍໆເນາະ ມີການກໍ່ສ້າງ ມີການເປີດຮ້ານບາງສ່ວນ ແຕ່ວ່າທຽບສະເລ່ຍຂອງການເປີດຮ້ານນີ້ 50 ເປີເຊັນ ພີ່ນ້ອງເອີຍເນາະ ເປີດປິດ 50 ເປີເຊັນ. ເຝີຂາລາຍຫ້ວຍຫົງນີ້ກໍເປີດວັນທິດເດ້ນີ້. ບາງຮ້ານປິດວັນຈັນເນາະ ບາງຮ້ານປິດວັນທິດ ແຕ່ວ່າສ່ວນໃຫຍ່ຮ້ານບໍລິການເຊີວິດຕ່າງໆນີ້ຈະປິດວັນທິດນະພີ່ນ້ອງ. ເປັນຮ້ານອາຫານບາງສ່ວນກໍປິດວັນຈັນ ເພາະວັນທິດຄົນເຂົ້າຫຼາຍເດ້ ຮ້ານອາຫານນະ. ຄລີນິກປົວແຂ້ວເນາະ ຮ້ານຂາຍລົດມືສອງ ຮ້ານຂາຍເຟີນີເຈີ ຄົບເຂດນີ້. ເອົາ ດຽວກໍຮອດຮ້ານອາຫານເລີບາລະມີນັ້ນລະພີ່ນ້ອງ. ເບິ່ງນຳກັນຊິເປັນຈັ່ງໃດ. ຖ່າຍສະພາບເສັ້ນທາງໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ກາຍປ້ຳ ປຕທ ມາໜ້ອຍໜຶ່ງ. ນີ້ປ້ຳນ້ຳມັນ ປຕທ ຫ້ວຍຫົງ. ກາຍກາລາລົດເນາະ ກາລາລົດຂົນສົ່ງນີ້ນະ. ເພິ່ນວ່າຮ່ອມຢູ່ທາງໜ້າກັບຂວາມື. ຢູ່ຕໍ່ໜ້າຮ້ານບຸນພະຈັນຈະເລີນຍົນເດີພີ່ນ້ອງເດີເນາະ ຮ່ອມ 28 ເພິ່ນວ່າ. ເອົາ ເບິ່ງນຳກັນເນາະ ຮ້ານອາຫານມັງຄະລະ ຮັບຈັດງານລ້ຽງງານສັງສັນ ເລີບາລະມີເນາະ ບາຍມັງຄະລະແກຣນ ເພິ່ນວ່າ. ເອົາ ເປັນເສັ້ນທາງເບຕົງຈົບເຈືອນະພີ່ນ້ອງ. ໂອ້ ກຳຊ້າຍ ຮ້ານອາຫານບາລະມີ. ດຽວບ່າວຄຳຊອກບ່ອນຈອດລົດກ່ອນເດີ. ຈອດໃສເນາະບັດນີ້? ຄືຊິແມ່ນຈອດພີ້ແຫຼະເນາະ. ລົດຈັກນີ້ກໍຊິແມ່ນຈອດຢູ່ນີ້ກໍແລ້ວເດີພີ່ນ້ອງ. ບໍ່ເຫັນເພິ່ນ ບໍ່ເຫັນບ່ອນຈອດລົດຈັກຊັ້ນດອກ. ໄປ ດຽວໄປເບິ່ງນຳກັນເນາະ ບັນຍາກາດຢູ່ທີ່ຮ້ານເລີບາລະມີ. ວ່າຮັບຈັດງານລ້ຽງງານສັງສັນເດີພີ່ນ້ອງເດີເນາະ ຮ້ານໂຕນີ້ ຮ້ານອາຫານມັງຄະລະເລີບາລະມີນີ້ເດ້. ສະພາບຮ້ານອາຫານເພິ່ນກະ ສວຍງາມເລີຍພີ່ນ້ອງ ຈັດຊົງໄດ້ກົມກືນກັບທຳມະຊາດໄດ້ດີເນາະ ອອກແບບໄດ້ໂອເຄວ່າຊັ້ນຊະ. ດຽວໄປເບິ່ງນຳກັນເນາະ ບັນຍາກາດລວມທີ່ຮ້ານອາຫານນີ້ມີຫຍັງຂາຍແດ່ ຕິດຕາມນຳກັນ. ພີ່ນ້ອງເຂົ້າມາທາງດ້ານໃນ ມາພໍ້ລຸງຊາເນາະ ນີ້ກໍແມ່ນຮ້ານເລີປາລະມີມັງຄະລະແກຣນເດີພີ່ນ້ອງ. ໃນຮ້ານກໍມີຄົວຊອງເນາະ ມີອາຫານຫຼາຍຢ່າງຂາຍ. ມີນົກຍຸງພ້ອມນີ້. ເອົາ ມາພໍ້ລຸງຊາອີກແລ້ວເນາະ ບໍ່ທັນໄດ້ໄປໄດ້ມາເສຍຊ້ຳ ເຫັນໜ້າກັນຕະຫຼອດເລີຍລຸງຊາເນາະ. ເລີ່ມລະ ໃກ້ຊິໄດ້ເປັນອັນພໍ່ລູກກັນແລ້ວນີ້ນະ ຍ່າງໃກ້ກັນມັນຄືກັນໂພດ ຫຸ່ນຈ່ອຍຄືກັນ. ໃຫ້ນ້ອງຊາຍ ນ້ອງຊາຍຜູ້ນີ້ກໍໂທເລີຍ. ນີ້ເນາະ ເມນູອາຫານເນາະ ເມນູອາຫານມີຫຼາຍຢ່າງ ເຄື່ອງດື່ມກໍມີພີ່ນ້ອງ ອາຫານກໍມີ. ຮັບຈັດງານກໍໄດ້. ກະເພົາໝູກອບ ຮັບຈັດງານພ້ອມເນາະ ມີ ຂະໜົມເດ້. ເພິ່ນຮ້ອງວ່າອີ່ຫຍັງ ເລີດປາລະມີນີ້ເປັນສ່ວນໜຶ່ງຂອງມັງຄະລາເນາະ ຊື່ວ່າເນາະ ເພາະວ່າເມືອງ ອີ່ຫຍັງວະ ເຮົາຮ້ານຍີ່ປຸ່ນນີ້ເດ້. ໂອ້ ໂດຍ ເປັນຮ້ານອາຫານຫຼາຍຮ້ານເລີຍພີ່ນ້ອງ. ນີ້ເມນູກໍມີສະເຕັກເນາະ ມີສະຫຼັດ ມີຫຍັງຫຼາຍຢ່າງເນາະ. ນີ້ ຊຸບກໍມີ ນ້ຳຊຸບເນາະ ຊຸບມັດຊະຣູມ ຊຸບເຫັດຫຍັງກໍມີ ຊຸບບັກອຶກໍມີ ຫຼາຍອັນຫຼາຍແນວ. ຊ່ວງນີ້ເກາະຕິດລຸງຊາຂະໜາດເນາະ ໄປທຸກບ່ອນ. ເມນູອາຫານມີຫຼາຍຢ່າງເດ້ພີ່ນ້ອງ. ນີ້ກໍປະມານ 80 ແສນໜຶ່ງ ແສນປາຍເນາະ ແລ້ວແຕ່ເມນູອາຫານ ກໍພໍໄດ້ເບິ່ງນຳກັນເດ້ພີ່ນ້ອງ. ເຄື່ອງດື່ມຫຼາຍຢ່າງ. ດຽວຕິດຕາມນຳກັນນະວ່າລຸງຊາເພິ່ນຊິຈັດຫຍັງມື້ນີ້ນະ ເພາະວ່າຫາກິນກາເຟມາເມື່ອກີ້ນີ້ ມາກິນເຂົ້າຕໍ່ບັດນີ້. ເອົາອີ່ມ ເນາະ ກິນແລ້ວ ກິນວ່າລະກິນເຂົ້າຕໍ່ບັດນີ້ນະເນາະ. ນີ້ກໍແມ່ນເອື້ອຍຂອງລຸງຊາເນາະ ສິດພີ່ໃຫຍ່ນີ້ນະ. ຕິດຕາມນຳກັນພີ່ນ້ອງ. ມັນເປັນກຣຸບຕົວມື້ນີ້ນະ. ແມ່ນລະ ໂອ້ ໄປຢູ່ເປັນອັນນັ້ນນີ້ ເປັນໄອເດຍອັນນ່າ ກ່ຽວກັບ ໂອ້ ຄ່ອຍໆເດີ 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 ຄ່ອຍໆເດີ. ຫົວມັນ ໃກ້ແຕ່ລຸງຊາຮຽນກັງຟູມາເນາະ ໄວໜ້ອຍໜຶ່ງ ຄຸມໄວເລີຍ. ອັນນີ້ ນີ້ກໍຫຼານສາວ ມາແຕ່ຫຼັງບອກເພິ່ນແດ່ ມີແຕ່ທີມງານຕົວນີ້ນະ. ແມ່ນລະ ມື້ນັ້ນເປັນໝໍແຂ້ວມາແຕ່ເກົາຫຼີ. ໂອ້ ອັນນີ້ມາແຕ່ຍີ່ປຸ່ນ ເຮັດກ່ຽວກັບສຸຂະພາບ. ສະບາຍດີເດີ ສະບາຍດີເດີ. ໂດຍ ອັນນີ້ ນີ້ ອັນນີ້ຜູ້ ເລກສອງ ອັນນີ້ເລກສາມ. ໂດຍ ໂດຍ ເລື່ອງລຳດັບເນາະ. ໂດຍ ຜູ້ທີສອງ ຜູ້ທີສີ່ຢູ່ຫຼວງພະບາງ ແລ້ວມື້ນີ້ຄືເຮົາມີແຕ່ຕຳຫຼວດວ່າ ຕິດຕາມເລີຍພີ່ນ້ອງເອີຍ. ເພິ່ນສ້າງໄດ້ ມັນມີສອງ ເພິ່ນສ້າງ ສ້າງ ຕິດຊິງໃສ່ກັນເລີຍ ບ່ອນນີ້ຈຶ່ງຊິຮູ້ວ່າຜູ້ໃດໃຫຍ່ສຸດນີ້ນະ ຕິດຊິງກໍ ບາງເທື່ອບ່າວຄຳໂຄ້ງໃນກໍມີໄດ໋. ລຸງຊາຈັດໄປແລ້ວພີ່ນ້ອງ ຊ່ວງນີ້ຕ້ອງມາກິນອາຫານລາວຈັກໜ່ອຍ ຢາກໃຫ້ເພີ່ມນ້ຳໜັກໜ້ອຍເນາະ. ກັບໄປນີ້ເຂົາບໍ່ໃຫ້ຂຶ້ນຍົນເລີຍນະ ມັນນ້ຳໜັກອັນໂອເວີໂຫຼດເຂົາວ່ານະ ແຕ່ໄລ່ເພີ່ມແລ້ວບໍ່ຈັກນີ້ນະ. ໂອ້ ກະເພົາໝູກອບໃສ່ງາດຳຢູ່ຕົວນີ້ນະ ສຸດຍອດ. ຕົວນີ້ລະຮ້ອນແນ່. ເອົາ ດຽວຖ້າເມນູອາຫານມານະພີ່ນ້ອງ. ໂອເຄເລີຍ ພຸ້ນ ອີ່ແມ່ກໍຢູ່ແຈພຸ້ນເນາະ ລາວຢ້ານໜາວ ຢູ່ນີ້ມັນຖືກລົມແອພິລຶກໂພດ. ໂອ້ ສະເຕັກປາແຊລມອນ ສະເຕັກປາແຊລມອນ. ເອົາບໍ່ນັ້ນນະ ນີ້ຂ້າງຫຼັງວ່າໄປບໍ່ໄດ້ນີ້. ພວກພີ່ນ້ອງ ບຣອກໂຄລີເນາະ ແອສາລີ ປາແຊລມອນ ຊາບັກທຽມ ທຽມເຜົາ. ກະທຽມດຳບໍ່ນີ້? ບໍ່ແມ່ນ ກະທຽມເຜົາ ລາດຊື່ໆ ນີ້ ລາດໃສ່. ລຸງຊາມີຂອງດີອີກແລ້ວນີ້. ໂອ້ ພາດບໍ່ໄດ້ດອກຂອງດີເນາະ. ໂອ້ ເຫຼື້ອມຕາລຸງຄາ ແມ່ນບໍ່? ເຫຼື້ອມຕາຂະໜາດນີ້ນະ. ແມ່ນບໍ່? ຢ້ານຢ່າອອກຍາມຝົນຕົກເດີ ອອກໄປເຮືອນເດີ. ກັນນີ້ນະ ໂອ້ ເປັນຕາແຊບ. ດຽວຟ້າວກິນກ່ອນ ດຽວລຸງຊາຊິຍາດ ແຕ່ນ້ຳປາ. ໂອ້ຍ ຂ້ອຍກໍຢາກນຳເດ້ເນາະ ຂ້ອຍກໍຢາກນຳເດ້. ລຸງຊາແຊບຫຼາຍເນາະ ໝູສາມຊັ້ນໃສ່ນີ້ ອີ່ມເປັນອີ່ມ. ນີ້ ຊື່ຫຍັງນີ້ນະ? ເບກ້າ ເບກ້າ. ພາສາອັງກິດແມ່ນພີເຄ ພີເຄ ແຕ່ວ່າຝຣັ່ງເອີ້ນເບກ້າ. ໂອ້ ເບກ້າ ເບກ້າ ໂອເຄ ເບກ້າເນາະ ພີເຄນະພີ່ນ້ອງ ຕາຫວານຂະໜາດ ຫວານຈ້ອຍໆ. ເອົາ ນັ່ງຫຼິ້ນນຳກັນນະພີ່ນ້ອງເນາະ ຖ່າຍຄລິບຕ່າງ ບ່າວປາກຊັນວະນີ້. ໂອ້ ບ່າວນ້ຳສອງສີຕົວນີ້ນະ. ໃຄຢູ່ທາງດີດຽວນີ້ນະ ແຕ່ກີ້ປາກຊັນໄປແລ້ວ ໂອ້ໂຫ. ເພາະວ່າກຳລັງມາ ນຳມາ ເພາະເພິ່ນນັ້ນແຫຼະ. ເອົາ ຖ່າຍວຽກ ເພາະເພິ່ນຍັງມາເທື່ອ. ຮອດແລ້ວນະ. ໂອ້ 2 ຊົ່ວໂມງ ຫາກໍອອກບໍ່ໄດ້ ເພາະວ່າມາກິນເຂົ້າພີ້ ຊິບອກ 2 ຊົ່ວໂມງ 2 ຊົ່ວໂມງກໍຮອດວຽງເຮົາ 2 ຊົ່ວໂມງປາຍ ໆ. ວ່າລຸງຊາຍພາຫຼານໄປອຸດອນນຳມື້ແລງ. ມື້ແລງໄປອີກ. ໂອ້ ສຸດເລີຍເນາະລຸງຊາເນາະ. ເອົາ ໝ່ຳໆກັນພີ່ນ້ອງ ຈັ່ງວ່າກັນ. ຄາໂບນາຣາ ແລະ ຊັອກໂກແລັດປັ່ນນະພີ່ນ້ອງ ຟຣາແພເນາະ. ເລີບາລະມີບາຍມັງຄະລາແກຣນ ພີ່ນ້ອງເອີຍ ສວຍງາມ. ສະວັນເກີດໄດ້ໄໝເດີ? ສະວັນເກີດ. ຈັດລ່ວງໜ້າໄວ້ລ່ວງຊານີ້ກ່ອນ. ອ້າວ ໄດ້ເລີຍ. ອ້າວ ລຸງຊາເສຍພາສີບັດນີ້ນະ. ຢູ່ດີມີແຮງເດີແມ່ເດີ. ໂອ້ ອັນນີ້ໄດ້ໃບນີ້ຄືນ ເພາະວ່າມັນເອົາໄປຈະແລ້ວ. ໂອ້ຍ ມາຂັບກໍໄດ້ບອກ. ຢູ່ດີມີແຮງແມ່ ຢູ່ດີມີແຮງ ລ່ຳລວຍ. ໄປອົດສະລີຈ່າຍບໍ່ໄດ້ ເອົາຊອກຄືນມາ. ໂອເຄພີ່ນ້ອງ ບັນຍາກາດແຟມິລີເນາະ ນັ່ງຫຼິ້ນກິນອາຫານນຳກັນ ເມນູກໍມີຫຼາກຫຼາຍ. ໂອເຄ ໃຊ້ໄດ້ເນາະ. ເວລາເປີດບໍລິການນະພີ່ນ້ອງ ວັນອັງຄານຫາວັນອາທິດເນາະ ເວລາ 10 ໂມງເຖິງ 10 ໂມງເຊົ້າເຖິງ 10 ໂມງແລງ ວ່າຊັ້ນຊະເນາະ. ມາໄດ້ເດີພີ່ນ້ອງເດີເນາະ ບ້ານຫ້ວຍຫົງ. ຂໍ້ມູນແຜນທີ່ກໍຕາມທີ່ບ່າວຄຳ ແນະນຳບອກເນາະ. ໂອເຄເລີຍ ຖ້າຜູ້ໃດຢູ່ເຂດຫ້ວຍຫົງ ເຂດໜອງທາ ດົງໂດກໃກ້ໆນີ້ ມາລອງໄດ້ພີ່ນ້ອງເນາະ. ບັນຍາກາດດີ ອາຫານແຊບ. ພໍດີລຸງຊາເພິ່ນຊວນມານັ່ງຫຼິ້ນນຳ ກໍໂອເຄເນາະ. ມີບ່ອນນັ່ງຫຼິ້ນ ຕອນແລງກໍມີບ່ອນຂາຍເຄື່ອງດື່ມເນາະ ມີວາຍ ມີອາຫານການກິນໄວ້ຄອຍບໍລິການຕາມທີ່ໄດ້ເຫັນຫັ້ນແຫຼະເນາະ ຕາມທີ່ເຫັນນຳກັນ. ບ່າວຄຳເປີດເມນູໃຫ້ເບິ່ງ ກໍເລີ່ມຢູ່ທີ່ 50-60 ພັນນະພີ່ນ້ອງ ລາຄາເລີ່ມຕົ້ນ. ບັນຍາກາດດີເລີຍນະ ມີບານັ່ງຫຼິ້ນຢູ່ນີ້ ນີ້ ຫ້ອງນ້ຳ ບ່ອນຢູ່ບ່ອນກິນ ສະດວກສະບາຍເນາະ. ນີ້ ຜູ້ສາວເສີບອາຫານຢູ່ນີ້. ກ້ອງມົວພີ່ນ້ອງ. ນີ້ຮ້ານອາຫານບັງຄາລາເນາະ ເປັນບ່ອນຄິດເຊັ່ນພີ່ນ້ອງ. ຮັບຈັດງານເນາະ ເລີ່ມຕົ້ນ 50 ທ່ານຂຶ້ນໄປເນາະ. ຫ້ອງນ້ຳກໍມີສອງສາມບ່ອນພີ່ນ້ອງເອີຍ. ໂອເຄເນາະ ການແຕ່ງຮ້ານນີ້ຖືວ່າສວຍງາມ. ຢູ່ລາວເຮົາກໍມີບໍ່ຫຼາຍຮ້ານນະພີ່ນ້ອງ ປະມານນີ້ ທີ່ວ່າຕົກແຕ່ງຮ້ານສະໄຕຢູໂຣບຫຍັງປະມານນີ້ເນາະ ຕາມທີ່ໄດ້ເຫັນນຳກັນເລີຍ. ມາທ່ຽວມາຊົມໄດ້ເນາະ. ເປີດ 10 ໂມງເຊົ້າຫາ 10 ໂມງແລງ. ອ້າວ ກໍປະມານນີ້ພີ່ນ້ອງເນາະ ພາມາແວ່ນັ່ງຫຼິ້ນກິນອາຫານໜ້ອຍໜຶ່ງເນາະ. ຜູ້ລຸງຊາເພິ່ນວ່າຖ່າຍໃຫ້ແດ່ເນາະ ບາງເທື່ອມີຜູ້ໃດສົນໃຈຢາກມາຫຼິ້ນມາກິນມາທ່ຽວ ກໍເຊີນໆເດີພີ່ນ້ອງເດີເນາະ. ຢູ່ທີ່ບ້ານຫ້ວຍຫົງເນາະ ຮ້ານອາຫານເລີບາລະມີ ຫອມ 28 ເດີພີ່ນ້ອງ. ແນະນຳເນາະ ຮ້ານນີ້ໂອເຄເລີຍ. ດຽວຖ່າຍໄປໃຫ້ສຸດບ້ານຕານມີໄຊ ແລ້ວຈະພາພີ່ນ້ອງໄປເລາະສຳຫຼວດຈຸດອື່ນຕໍ່ເນາະ. ຮູ້ສຶກວ່າວຽງຈັນຕອນນີ້ນີ້ແມ່ນຄ່ອນຂ້າງຄວາຍແລ້ວເນາະ. ຖ່າຍໄປຖ່າຍມາ ຖ່າຍມາຖ່າຍໄປຢູ່ນີ້. ແຕ່ຄືບ່າວຄຳເວົ້າຫັ້ນແຫຼະເນາະ ໄລຍະເດືອນໜຶ່ງ ໄລຍະ 2-3 ເດືອນ ທຸກຢ່າງຈະມີການປ່ຽນແປງເນາະ ກໍພໍໄດ້ຮູ້ຈັກວ່າຈຸດນີ້ມີຫຍັງໃຫ້ເບິ່ງແດ່ຫັ້ນນະເນາະ. ການຖ່າຍມັນກໍຕ້ອງເວັ້ນໄລຍະຫ່າງປະມານ 2 ເດືອນ 3 ເດືອນຂຶ້ນໄປເນາະ ຈຶ່ງຊິໄດ້ຮູ້ເຖິງຄວາມແຕກຕ່າງເນາະ ວ່າແຕ່ລະຈຸດນີ້ເປັນຈັ່ງໃດ. ນີ້ແຫຼະເນາະ ເຂດບ້ານຫ້ວຍຫົງ ແດນງາມບ້ານເຮົາ. ຂອບໃຈລຸງຊາຍເທື່ອໜຶ່ງເດີເນາະ ທີ່ລ້ຽງອາຫານການກິນເນາະ. ແຊບຫຼາຍ ແຊບຫຼາຍ ຂອບໃຈ. ຟ້ານີ້ກໍມືດໆມົວໆ ພີ່ນ້ອງ. ແກມແດດແກມຝົນຢູ່ນີ້. ອຸນຫະພູມກໍປະມານ 38 ອົງສານະພີ່ນ້ອງ. ນີ້ເບສໂກ້ນີ້ກໍເຄື່ອງຄົບນີ້ເນາະ ເລື່ອງເຄື່ອງຊື້ເຄື່ອງຂາຍນີ້ ຢູ່ຮ່ອມ ຂ້າງຮ່ອມຕານມີໄຊ ຮ່ອມ 31 ນີ້ເນາະ. ຮ້ານຜ້າໄໝນີ້ກໍມີ ຮ້ານເຄື່ອງສຳອາງນີ້ກໍມີເນາະ. ຮ້ານເຊົ່າຊຸດຢູ່ລາວກໍຫຼາຍແລ້ວເດ້. ຮ້ານເຊົ່າຊຸດເຊົ່າເອີຍນະ ຖືວ່າຜູ້ໃດຢາກໄປງານເນາະ ຢາກໃສ່ເຄື່ອງສະໄຕໃໝ່ຊີ້ເນາະ ກໍຕ້ອງໄດ້ໄປເຊົ່າມາໃສ່ ກໍເປັນການຫຼຸດຕົ້ນທຶນໃນການຊື້ເນາະ. ບາງເທື່ອຊຸດທີ່ເຮົາຈະຢາກຊື້ມັນບໍ່ມີເນາະ ຄັນມື້ໃດໄປ ມື້ໃດຮ້ານເຊົ່າມັນມີຊີ້ນະ ກໍພໍໄດ້ໃສ່ໄປ. ຂອງກິນຂຶ້ນກັບຜູ້ມັກ ຄວາມໝາຍນະພີ່ນ້ອງ. ຜູ້ໃດມີໄອເດຍເຮັດຮ້ານເຊົ່າຊຸດກໍໂອເຄເດ້ ໃນປະເທດລາວເຮົາ ເນື່ອງຈາກວ່າເປັນການຫຼຸດຜ່ອນລາຍຈ່າຍເນາະ ສຳລັບຜູ້ໃດທີ່ມັກອອກງານ ມັກໃສ່ໄປງານສາສອງສັງສັນ ກໍພໍໄດ້ມີແນວໃສ່ຖ່າຍຮູບງາມໆເນາະພີ່ນ້ອງ. ດຽວບ່າວຄຳເປີດຮ້ານກ່ອນເນາະ ມີແຜນເປີດຮ້ານເຊົ່າຊຸດຢູ່ເດ້ ຖາມເມຍກ່ອນເນາະ ຄັນເມຍວ່າໂອເຄເນາະ ເປີດນີ້ກໍຊິໄດ້ຊອກທຶນຊອກຮອນມາເປີດເນາະ ຮ້ານເຊົ່າຊຸດຜູ້ຍິງຜູ້ຊາຍ. ຊຸດບ່າວຄຳກໍຊິເປັນຜູ້ຊາຍອາວຈ່ອຍໜ້ອຍໜຶ່ງ ຄືບ່າວຄຳນີ້ເນາະ ເນື່ອງຈາກວ່າຊຸດຄົນຈ່ອຍນີ້ມັນມີຫຼາຍລະ ຕ້ອງເອົາຊຸດອວບໆມາໃສ່. ຫາເຄື່ອງໃສ່ຍາກເດີຄົນຕຸ້ຍພີ່ນ້ອງ. ດຽວບ່າວຄຳຄິດກ່ອນເນາະ ລອງເຮັດຊະບໍ່ນີ້ ບາງເທື່ອມີຄົນສົນໃຈ. ບາງເທື່ອນີ້ເກີບນີ້ກໍຊອກຊື້ຍາກນີ້ ບ່າວຄຳນີ້ນະ ຕ້ອງໄດ້ສັ່ງຢູ່ຫັ້ນຢູ່ນີ້ມາ ເກີບເບີ 44 45 ເນາະ ຖືກຜູ້ຈ່ອຍນີ້ເຂົາໃສ່ເບີ 41 42 ກໍພໍລະຊີ້ນະ. ວ່າຊິເປີດຮ້ານຄົນຕຸ້ຍຢູ່ ຜູ້ໃດເຫັນດີກົດ 1 ກົດ 2 ໃຫ້ບ່າວຄຳເບິ່ງແດ່ເດີ. ນີ້ແຫຼະບັນຍາກາດທີ່ໜອງທາຫ້ວຍຫົງ ມາທີ່ສີ່ແຍກໄຟແດງຕານມີໄຊນະພີ່ນ້ອງ. ຕໍ່ໄປກະບໍ່ໄດ້ຖ່າຍລະ ເພາະວ່າຖ່າຍຄວາຍເບິດລະ ທາງໜ້າຫັ້ນ. ດຽວຊິໄປຖ່າຍເສັ້ນທາງໃໝ່ໃຫ້ເບິ່ງຕື່ມນະພີ່ນ້ອງ. ຝາກພໍ່ພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ເດີເນາະ ເປັນກຳລັງໃຈທາງບ່າວຄຳໄດ້ສ້າງສັນຄລິບໃໝ່ໆຕໍ່ເນື່ອງໃຫ້ໄດ້ຮັບຊົມນຳກັນ. ໄຟແດງຕານມີໄຊໃນຕຳນານ. ຄົງລະມາຈອດຮ່ວມກັນພີ່ນ້ອງ. ໂອເຄເນາະ ຂໍໃຫ້ທຸກຄົນໂຊກດີ. ບາຍບາຍ ພົບກັນໃໝ່. ຂໍຂອບໃຈ.